ກາມະສັງວອນ. ກາມະສັງວອນໝາຍເຖິງການສັງລວມໃນກາມ. ການສັງລວມໃນກາມ ທີ່ມັນຜ່ານເຂົ້າມາທາງຫູ ຕາ ດັງ ລີ້ນ ກາຍ ໃຈ. ຄືເຫັນຮູບງາມໆ ແລ້ວຢາກເບິ່ງອີກ. ໂອ້ ງາມແທ້ນໍ. ອັນນັ້ນເພິ່ນເອີ້ນວ່າກາມະສັນທະ ຄວາມຮັກໃຄ່ໃນກາມ. ຢາກເຫັນອີກແມ່ນບໍ່? ເຮົາເຫັນຮູບອີ່ສັງງາມໆ ເຊັ່ນວ່າເຫັນຜູ້ບ່າວງາມໆ ເຫັນຜູ້ສາວງາມໆ ເຫັນທຳມະຊາດງາມໆ ເບິ່ງແລ້ວເບິ່ງອີກ ຢາກເບິ່ງແລ້ວຢາກເບິ່ງອີກ. ເພິ່ນເອີ້ນວ່າຕິດໃນກາມ. ໃນລົດຄືກັນ ກິນຫຍັງແຊບໆ ຢາກກິນອີກແມ່ນບໍ່? ກິນແລ້ວກິນອີກເດ້ ຄືບໍ່ເບື່ອແມ່ນບໍ່? ພວກກິນໝາກທຸລຽນຄືກັນ ແພງແທ້ແພງວ່າ ເໝັນພ້ອມໝາກທຸລຽນຫັ້ນນະ ຈົນເຂົາບໍ່ໃຫ້ເອົາຂຶ້ນລົດເມແມ່ນບໍ່? ລົດໂດຍສານ. ແຕ່ວ່າກິນບໍ່? ກິນ. ມັນແຊບວ່າຊັ້ນ. ຍອດໄມ້ ຍອດໝາກໄມ້ແມ່ນໝາກທຸລຽນແຫຼະ ເພິ່ນວ່າຫັ້ນນະ. ຫຼືວ່າອັນອື່ນຄືກັນ ທີ່ມັນລົດດີໆ ທີ່ເຮົາມັກຫັ້ນນະ ເພິ່ນວ່າຕິດໃນລົດ ຕິດໃນລົດນະ. ບາດນີ້ສຽງມ່ວນໆຄືກັນ ເຮົາອາດຈະຕິດໃນສຽງຄົນແມ່ນບໍ່? ໂອ້ຍ ເພິ່ນເທດພະເວດ ເທດແລ ອາຈານນັ້ນເທດມ່ວນໆ ແມ່ນບໍ່? ຢາກຟັງອີກເດ້ ຂະນ້ອຍ ແນ່ໆໆ ຕິດໃນສຽງເດ້ນັ້ນນະ. ຢາກຟັງອີກເດ້ ບໍ່ໄດ້ຟັງກໍຊອກຫາຟັງ ບາງທີບໍ່ໄດ້ຟັງແລ້ວເປັນຈັ່ງໃດ? ທຸກໃຈ ແມ່ນບໍ່? ບາດນີ້ເບິ່ງພວກດາລາຮໍລີວູດຕ່າງໆ ແມ່ນບໍ່? ພວກເກີລກຣຸບ ພວກແບລັກພິງ ພວກອີ່ສັງຕ່າງໆ ຢາກໄປເບິ່ງກໍຢາກໄປເບິ່ງແທ້ໆ ແມ່ນບໍ່? ຍ້ອນຢາກຟັງສຽງເຂົາ ຢາກເຫັນຮູບເຂົາ ແມ່ນບໍ່? ບາງຄົນໄດ້ຈັບມືຈົນສັ່ນລົງກະໝ່ອງ ໂດຍສະເພາະເຫັນ ບໍ່ຮູ້ວ່າເຮົາທັນບໍ່ ໄມເຄິລ ແຈັກສັນຫັ້ນນະ. ອັນນັ້ນແຮງຄັກ ຈົນວ່າຄົນສະຫຼົບ ທັງໂລກຕາເວັນຕົກເຂົາ. ພຽງແຕ່ລາວໂດດຂຶ້ນເວທີປຶບຂຶ້ນຊື່ໆນະ ອັນພໍ່ອອກ ອັນເຕັ້ນ ອັນຢຽບຂີ້ໝານະ ງອກແງກງອກແງກຫັ້ນນະ. ຕິດແທ້ຕິດວ່າ ຍ້ອນວ່າຫຍັງ? ຕິດໃນກາມ ຕິດໃນກາມ. ສຽງມ່ວນໆ ເພິ່ນ ອັນນັ້ນເພິ່ນວ່າຕິດໃນສຽງ ຕິດໃນສຽງ ຮູບ ສຽງ ກິ່ນ ລົດ ແມ່ນບໍ່? ບາດນີ້ກິ່ນຄືກັນ ນ້ຳຫອມດີໆ ດີອໍບໍ່ ແຊໂນບໍ່ ແມ່ນບໍ່? ເອົາມາສີດ ແພງບໍ່ແພງກະສີດ ເຊື້ອນ້ຳຫອມເດີນີ້ເດີ ຕິດທົນນານເດີ. ຢາກດົມ ດົມແລ້ວດົມອີກ ໂອ້ ຄັກເວີຍ ກິ່ນນີ້ ແພງສ່ຳໃດກະຊື້ ແມ່ນບໍ່? ຕິດໃນກິ່ນ ທັງໆທີ່ມັນກະນ້ຳຫອມຄືກັນ 20 ພັນ 30 ພັນກະສີດ ກະຊິຫອມຄືກັນ ແຕ່ວ່າກິ່ນຕ່າງ ຕ່າງແຕ່ຄົນມັກຊື່ໆ ແມ່ນບໍ່? ອັນນັ້ນເພິ່ນເອີ້ນວ່າຕິດໃນກິ່ນ. ຕິດໃນສຳຜັດ ຈັບອັນໃດນຸ້ມນວນແລ້ວຢາກຈັບອີກ ແມ່ນບໍ່? ບາດນີ້ດ້ານຄວາມຄິດເດ້ ແນ່ນອນ ຕົວນີ້ແຮ່ງໜັກໜ່ວງ. ຄິດວ່າເຈົ້າຂອງຖືກ ຄິດວ່າເຈົ້າຂອງແມ່ນ ຄິດວ່າເຮັດຈັ່ງຊີ້ແລ້ວມັນດີ ເຮັດຈັ່ງຊັ້ນແລ້ວມັນບໍ່ດີ ໂດຍທີ່ບໍ່ໄດ້ເບິ່ງຕາມທຳເລີຍ ເອົາແຕ່ອາລົມເຈົ້າຂອງ. ຫັ້ນນະ ຄວາມຄິດດີໆຜຸດຂຶ້ນມາ ແລ້ວກໍຢາກຈື່ຢາກຈຳ ບາງຄັ້ງເສຍຄວາມຈຳໄປກໍໄຫ້ຮ້ອງຕ່າງໆ ໂດຍທີ່ບໍ່ເບິ່ງວ່າຮ່າງກາຍມັນມີການຊຸດໂຊມເປັນເລື່ອງປົກກະຕິ. ອັນນີ້ເພິ່ນເອີ້ນວ່າກາມະສັງວອນ ຄືສັງລວມໃນສິ່ງເຫຼົ່ານີ້ ເຫັນວ່າຮູບເກີດຂຶ້ນ ພໍໃຈຫຼືບໍ່ພໍໃຈ ດຽວມັນກໍດັບໄປ. ເຫັນກະເສີຍໆ ບໍ່ເຫັນກະເສີຍໆ ກິ່ນໄດ້ຮັບກິ່ນດີໆ ບໍ່ໄດ້ຮັບກິ່ນ ຫຼືໄດ້ຮັບກິ່ນເໝັນກໍຕາມ ເສີຍໆກັບມັນທຸກຢ່າງ ຮູບ ສຽງ ກິ່ນ ລົດຕ່າງໆ. ສະຫຼຸບແລ້ວຄືຮູ້ວ່າມັນເປັນພຽງແຕ່ຮູບ ສຽງ ກິ່ນ ລົດ ສຳຜັດ ທຳມາລົມ ເກີດຂຶ້ນ ຕັ້ງຢູ່ ດັບໄປ ບໍ່ໄປຍຶດຕິດຖືໝັ້ນ ຫຼືບໍ່ໄປສະແດງຄວາມພໍໃຈ ຫຼືບໍ່ພໍໃຈກັບສິ່ງເຫຼົ່ານີ້ ທີ່ເອີ້ນວ່າກາມນີ້ ຈຶ່ງວ່າສັງວອນໃນຕົວນີ້. ຈຶ່ງກ້າວເຂົ້າມາສູ່ວ່າມັນຄວບຄູ່ກັບສິນຂໍ້ທີສາມຂອງພໍ່ອອກແມ່ອອກເຮົາ ຄືພໍໃຈຮັກໃຄ່ໃນພັນລະຍາ ໃນຜົວເຈົ້າຂອງ. ພໍຮູບ ສຽງ ກິ່ນ ລົດ ກໍອອກຈາກຄົນເຮົານີ້ແຫຼະ. ຈັ່ງຊັ້ນພໍໃຈຮັກໃຄ່ໃນຮູບ ສຽງ ກິ່ນ ລົດ ພັນລະຍາຂອງຜົວເມຍຕົນເອງ ຄືຮັກດຽວ ຊື່ສັດຈິງໃຈ. ບໍ່ມີຜົວນ້ອຍຮ້ອຍເມຍປາຍຕ່າງໆ ເຫັນບໍ່? ມັນຈັ່ງຄວບຄູ່ກັບສິນຂໍ້ທີສາມ.